ໂອເຄເນາະ ໃນຄລິບນີ້ກໍຈະມາແນະນຳໂຕລະບົບຮ້ານອາຫານທີ່ວ່າມີການອັບເດດໃໝ່ເນາະ ຟັງຊັນໃໝ່ລ່າສຸດເນາະ. ອັນນີ້ກໍຄືໜ້າຈໍແຄດເຊຍເນາະ ອັນນີ້ເປັນໜ້າຈໍລູກຄ້າສະແກນສັ່ງອໍເດີເອງ ແລ້ວອັນນີ້ກໍຈະເປັນໜ້າຈໍຂອງພະນັກງານເສີບໂຕນີ້ເນາະ ຈະມີຢູ່ສາມຕຳແໜ່ງ. ກໍຄືເລີ່ມຕົ້ນເລີຍເນາະ ໂຕທີ່ເຮົາອັບເດດໃໝ່ ໂຕນີ້ ລາຍງານການຂາຍຕາມໝວດໝູ່ເນາະ. ໂຕນີ້ຈະເປັນໂຕລາຍງານທີ່ວ່າເຮັດໃຫ້ເຮົາສາມາດເບິ່ງວ່າລາຍການຂາຍສິນຄ້າແຕ່ລະວັນຫັ້ນນະ ວ່າສິນຄ້າໂຕໃດຂາຍດີບໍ່ຂາຍດີເນາະ. ຕອນນີ້ເຮົາຈະມາກັ່ນຕອງໂຕວັນທີເນາະ. ດຽວເຮົາຈະເອົາຕັ້ງເດືອນໃດກໍໄດ້ເນາະ. ໂອເຄ ຮອດມື້ນີ້ ເຫັນບໍ່? ເວລາເຮົາກັ່ນຕອງອອກມາ ມັນກໍຈະສະແດງລາຍການຂາຍອອກມາໃຫ້ແຕ່ລະປະເພດ ເຫັນບໍ່? ນີ້ ແຕ່ລະລາຍການອາຫານຂາຍໄດ້ເທົ່າໃດແລ້ວ ຕັ້ງແຕ່ວັນທີນີ້ຫາວັນທີນີ້ ລວມເປັນເງິນເທົ່າໃດ ມັນກໍຈະລວມທັງໝົດໃຫ້ເລີຍ ແຍກແຕ່ລະລາຍການອາຫານເນາະ ແລ້ວກໍລວມອອກມາໃຫ້ ສາມາດໃຫ້ເຈົ້າຂອງຮ້ານເບິ່ງ ແລ້ວກໍວິເຄາະການຕະຫຼາດວ່າສິນຄ້າໂຕໃດຂາຍດີບໍ່ຂາຍດີເນາະ ຂາຍໄດ້ຈຳນວນເທົ່າໃດແຕ່ລະລາຍການ. ໂຕນີ້ເຮົາເຮັດເພີ່ມຂຶ້ນມາໃໝ່ເນາະ ແລ້ວກໍສາມາດພິມລາຍງານໄດ້ເນາະ. ຕອນນີ້ມັນຈະສາມາດພິມລາຍງານເປັນ A4 ອອກມາໃຫ້ໄດ້ ເຫັນບໍ່? ພິມລາຍງານໄດ້. ໂອເຄ ໂຕນີ້ໂຕໜຶ່ງເນາະ ແລ້ວກະໂຕຕໍ່ໄປກໍຄືເຮົາຈະໄປຮັບອໍເດີເນາະ. ດຽວຕົວຢ່າງເອົາໂຕະ 7 ຕອນນີ້ຍອດອໍເດີຂອງເຮົາກໍຄື 2,100,034 ແລ້ວກໍໂຕນີ້ກໍເປັນຈໍຂອງລູກຄ້າ ລູກຄ້າເຂົ້າມາເບິ່ງເນາະ 2,100,034 ເນາະ. ແລ້ວກໍຂອງພະນັກງານເສີບເນາະ ໂຕະ 7 ກໍຄືກັນເນາະ. ນີ້ ພະນັກງານເສີບຈະບໍ່ສາມາດແກ້ໄຂ ຫຼື ລົບລາຍການໄດ້ ມີແຕ່ສັ່ງເຂົ້າມາໄດ້. ແລ້ວກໍລູກຄ້າຄືກັນ ມັນຈະເບິ່ງຍອດລວມໄດ້ເນາະ ແຕ່ວ່າແຄດເຊຍສາມາດຈັດການເພີ່ມລົບແກ້ໄຂໄດ້ໝົດເລີຍ. ທີນີ້ເຮົາຈະມາລອງຂັ້ນຕອນແລກກໍຄື ຖ້າສົມມຸດວ່າເປັນລູກຄ້າ ລູກຄ້າຢາກສັ່ງເອງເນາະ ລູກຄ້າກໍເຂົ້າມາ ເຂົ້າມາແລ້ວກໍເລືອກ ສົມມຸດວ່າຕົ້ມຍຳ ຈະມີອອບຊັນ ເຮົາເພີ່ມຟັງຊັນໃໝ່ຂຶ້ນມາ ກໍຄືເປັນອອບຊັນເນາະ ໃຫ້ລູກຄ້າເລືອກອອບຊັນ ຫຼືວ່າໃສ່ໝາຍເຫດໄດ້ວ່າໃສ່ຫອມບໍ່ໃສ່ຫອມ ເຜັດຫຼືບໍ່ເຜັດເນາະ ສາມາດໃສ່ໄດ້ ຫຼືວ່າພິມໃສ່ນີ້ກໍໄດ້ ຫຼືເຮົາຢາກຕັ້ງເອງວ່າຢູ່ນີ້ກໍໄດ້ ຈະມີໜ້າຈັດການແລ້ວເນາະ. ຕອນນີ້ເຮົາກົດເພີ່ມກະຕ່າ ແລ້ວກໍ ເຫັນບໍ່ ຈະເປັນລາຍການລວມເຂົ້າມາໃໝ່ເນາະ ລາຍການທີ່ສັ່ງແລ້ວເນາະ ແລ້ວກໍຈະມີລາຍການທີ່ສັ່ງໃໝ່ຂຶ້ນມາຢູ່ນີ້ສຳລັບລູກຄ້າ ກົດສົ່ງອໍເດີ ລູກຄ້າສາມາດກົດສົ່ງອໍເດີ ແລ້ວກໍກົດໂອເຄ ແລ້ວຫຼັງຈາກໂອເຄປຶບ ມັນຈະສົ່ງລາຍການປິ່ນອອກມາຢູ່ໃນຫ້ອງຄົວໃຫ້ທັນທີເລີຍ ກໍຄືຈະມີອອບຊັນຂຶ້ນມາວ່າໃສ່ຫອມ ເຜັດໆ ເຫັນບໍ່ ກໍຄືໂຕະ 7 ຕາມທີ່ເຮົາຮັບນີ້. ໂອເຄ ແລ້ວທີນີ້ຖ້າເປັນພະນັກງານເສີບ ອັນນີ້ພະນັກງານເສີບສາມາດຮັບອໍເດີໄດ້ເນາະ ເຊັກຍອດລວມໄດ້. ຫຼັງຈາກນີ້ພະນັກງານເສີບເຂົ້າມາແລ້ວເນາະ ກໍເຊັກຍອດລວມໄດ້ເນາະ ລາຍການໃດທີ່ເຮົາອໍເດີໄປແລ້ວແກ້ໄຂບໍ່ໄດ້ ອັນນີ້ເຮົາລອງມາເພີ່ມຕົ້ມຍຳປາໃຫຍ່ ເອົາເຜັດໜ້ອຍ ປຶບ ໂອເຄ ແລ້ວກະສົ່ງເປັບຊີອັນໜຶ່ງເນາະ. ໂອເຄ ເຮົາບໍ່ໃສ່ອອບຊັນກະກົດເລີຍເນາະ. ໂຕໃດທີ່ມີອອບຊັນຈະມີແບບນີ້ຂຶ້ນມາ ແລ້ວກະພະນັກງານສາມາດເພີ່ມຈຳນວນ ລົດຈຳນວນໄດ້ຢູ່ນີ້ໄດ້. ໂຕໃດທີ່ລາຍການມາ ແລ້ວກະກົດສົ່ງອໍເດີ ກົດສົ່ງເລີຍ. ໂອເຄ ສຳເລັດ. ທີນີ້ເຮົາກໍມາລໍຢູ່ໜ້າຫ້ອງຄົວເນາະ ປຣິນເຕີມັນກໍຈະປິ່ນລາຍການອອກມາ. ໂອເຄ ນີ້ ເປັບຊີຕຸກໃຫຍ່ບໍ່ມີອອບຊັນ ຕົ້ມຍຳປາໃຫຍ່ມີອອບຊັນເຜັດ ເຫັນບໍ່ ເຫັນບໍ່ ເຜັດໜ້ອຍ. ໂອເຄ ທີນີ້ເຮົາເຮັດວຽກລວມກັນສາມສ່ວນ ແລ້ວກໍລາຍງານຕ່າງໆ ມັນກໍຈະຂຶ້ນມາຢູ່ນີ້ເນາະ. ທີນີ້ພະນັກງານແຄດເຊຍສາມາດເຊັກບິນໄດ້. ໂອເຄ ແລ້ວເຊັກບິນ ເຮົາກໍຈະໃຊ້ເປັນປຣິນເຕີຂອງແຄດເຊຍເລີຍເນາະ ສາມາດປິ່ນອອກມາ. ໂອເຄ ນີ້ ຫຼັງຈາກເຮົາປິ່ນອອກມາ ມັນກໍຈະເຊັກເປັນລາຍການອໍເດີເນາະ ທັງໝົດ ລາຍລະອຽດເນາະ ລວມເປັນເງິນຫຍັງຕ່າງໆ 2,381,500 ເນາະ. ອັນນີ້ຄືກັນເລີຍເນາະ. ໂອເຄ ເກັບ ໂອເຄເນາະ. ອັນນີ້ເປັນໃບບິນ ສາມາດຮັບເງິນໄດ້ ຊຳລະເງິນໄດ້ປົກກະຕິເນາະ ເງິນສົດ ເງິນໂອນ ຫຍັງຕ່າງໆ ກໍວ່າກັນໄປ. ບາດນີ້ມັນກໍປະມານນີ້ ແລ້ວກໍໂຕໜ້າຈັດການອອບຊັນເນາະ ຈັດການອອບຊັນນີ້ເຮົາຈະແມ່ນເອົາໄວ້ຢູ່ບ່ອນນີ້ ໂຕເລືອກ ເຫັນບໍ່? ເຈົ້າຂອງຮ້ານສາມາດເຂົ້າມາແກ້ໄຂ ເພີ່ມ ລົບ ແກ້ໄຂພວກອອບຊັນໄດ້ ສາມາດເພີ່ມໃໝ່ ເຫັນບໍ່? ໃສ່ຊື່ອອບຊັນໄດ້ ເພື່ອຄວາມງ່າຍເນາະ. ອັບເດດໃໝ່ກໍປະມານນີ້.